ອໍ ນີ້ການງານ ເພິ່ນເກັບຂອບອີ່ຫຍັງຮຽບຮ້ອຍ ພີ່ນ້ອງເອີຍ ງົດງາມເນາະ. ອາ ຕິໂທ ຖືວ່າສົມບູນແບບເນາະ ສຳລັບຫ້ອງນ້ຳ. ກຳລັງເກາະຈ່ອງໃສ່ແປ້ນລົມຢູ່ທາງນີ້ເນາະ. ມື້ນີ້ນ້ອງທິງບໍ່ໄດ້ຊ່ອຍ ມື້ນີ້ໄປເຮັດວຽກແລ້ວ ໄປງານດອງ. ໂອ້ ໄປງານດອງແລ້ວ ນະ ພີ່ນ້ອງເອີຍເນາະ ຢຸດແຕ່ງານດອງຄືເກົ່າມື້ນີ້. ໂອ້ ຢຸດເລື້ອຍຫຼາຍ ຫົວໜ້າງານເພິ່ນໄລ່ອອກເດ້ ພີ່ນ້ອງເອີຍເນາະ. ຕິໂທ ພໍແຜ່ນໜຶ່ງເດ້. ຮະ? ອັນວ່ານີ້ບໍ່? ນີ້ເດ້ ເອົາຕໍ່ເອົາ ຕໍ່ເອົາ ຕໍ່ ເອີບ ເອີບ ລາວຂຶ້ນຜູ້ດຽວລາວໂລດ. ໂອ້ ເກັ່ງເນາະ ຊ່າງໃຫຍ່ເດ້ ຊ່າງຝີມື. ນີ້ພີ່ນ້ອງເນາະ ເອີບ ລອງເດີ ວັນບາດເດີ. ນ້ອງເພິ່ນກໍຊ່ອຍຊ່າງ ເພາະວ່າມື້ວານນີ້ຜົວຢູ່ ມື້ນີ້ຜົວບໍ່ຢູ່ອີກແລ້ວ ພີ່ນ້ອງ ມື້ນີ້ເນາະ. ຈັ່ງຊີ້ ອັນນັ້ນ ມີແຕ່ໃຫ້ເຈົ້າມ້ຽນຮົ້ວມ້ຽນຫຍັງຫັ້ນຊື່ໆ. ບໍ່ຕ້ອງເຮັດກໍໄດ້ ນ້ອງປາ ຍັງມີນ້ຳ. ຮະ? ນ້ອງປາບໍ່ຕ້ອງເຮັດກໍໄດ້ ຍັງມີນ້ຳ. ຍັງບໍ່ມີນ້ຳ. ແມ່ນ. ເອົ້າ ແມ່ເພິ່ນວ່າຢາກເຮັດໃຫ້ບາດນີ້ ບັດຢ້ານນ້ຳຕົວນັ້ນເລີຍ ມັນເສຍ ໝູ່ຢາກແປງຕາຍໝົດປາ. ຢ້ານນ້ຳເບິດຊິບໍ່? ເອົ້າ ມັນເບິດ ຢ້ານມັນເສຍ. ແບບ ເສຍອີກ. ໂອ້ຍ ເປີດພາບມາກໍພົບພໍ້ກັບແມ່ນ້ອງທິງເພິ່ນ ພີ່ນ້ອງເອີຍເນາະ. ສະບາຍດີແມ່. ສະບາຍດີລູກເອີຍ. ຢືນຂາຍອີ່ຫຍັງອັນນີ້? ຂາຍໜໍ່ໄມ້. ຂາຍໜໍ່ໄມ້. ໂອ້ຍ ຖົງເທົ່າໃດ? ຖົງເທົ່າໃດນີ້? ຖົງ 20. ຖົງ 20 ພັນ. ໂດຍ ເບິ່ງພີ່ນ້ອງເອີຍເນາະ. ນີ້ຂອງເຂົາ. ອັນນີ້ຂອງເຈົ້າສອງຖົງນີ້. ອໍ ໂຕ ພີ່ນ້ອງເອີຍ ນີ້ ຂາຍ ລູກຫຼານຢາກກິນຂະໜົມເດ້ ຊື້ເປັນນົວກິນ. ມີສອງອັນນີ້ບໍ່ເຈົ້ານະ? ໂດຍ. ໂອ້ ພີ່ນ້ອງເອີຍ ຖົງ 20 ພັນ. ອັນກ້ວຍເດ້ ຂອງໃຜກ້ວຍ? ກ້ວຍນີ້ຂອງຜົມຫງອກກໍເຮັດເຮືອນນີ້. ອໍ ຂອງອັນພໍ່ຜົມຫງອກຫັ້ນບໍ່? ໂດຍ. ໂອ້ ເພິ່ນຂາຍແນວໃດກັນກ້ວຍນີ້ເນາະ? ເຮົາບໍ່ຮູ້ຈັກແລ້ວລາຄາລູກເອີຍ. ອໍ ຕຶງຊ່ຳພີ່ນ້ອງເອີຍເນາະ. ຕຶງ. ໝາກປັກໃຫຍ່. ງາມເນາະ. ດຽວຊິຖາມຊື້ນຳລາວ ດຽວຊິຊື້ອັນນີ້ຊ່ອຍກ່ອນ ອັນນີ້ເນາະ. ຂອງເຈົ້າໄປຫາເອງບໍ່ນີ້? ເຮົາໄປຫາກັບລູກສາວເຮົາ. ໂອ້ຍ ພີ່ນ້ອງເອີຍເນາະ ມາ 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 ດຽວຊິຊື້ຊ່ອຍ ມາ ເອົາປົດອອກມາ. ໂອ້ຍເນາະ ຖົງລະ 20 ພັນ. 20 ພັນ. ນີ້ຜູ້ເອົາຂຶ້ນໄວ້ລົດພຸ້ນເດີ. ອ່ະ ໂດຍ ອັນນີ້ 50. ເອົາຫາທອນເຈົ້າ. ຮະ? ທອນ 10 ພັນ. ບໍ່ທອນກໍຢ່າ. ໂດຍ ໂດຍ ໂດຍ. ເອົາໄວ້ໂລດ ເອົາໄວ້ໂລດ ເອົາໄວ້ກິນ ເອົາໄວ້ອັນວ່າຊື້ແນວກິນເດີ. ໂດຍ. ເອົາໄວ້ລົດຫັ້ນແຫຼະ ດຽວເຮົາຊິເອົາໄປແກງເນາະ. ແກງແຊບເອີຍ. ເອົາ ໄປ ໄປ ຂຶ້ນບາດນີ້ພີ່ນ້ອງເອີຍ. ໂຕ ເນາະ ຮຽບຮ້ອຍພີ່ນ້ອງ ຫ້ອງນ້ຳພໍ່ນ້ອງທິງກັບຂອງນ້ອງງາມມື້ນີ້ພີ່ນ້ອງເອີຍເນາະ. ອ່ະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັນຄືເກົ່າ ມື້ນີ້ຢູ່ບ້ານສາມຫ້າ ຫຼືວ່າບ້ານອາໄລນ້ອຍເນາະ ເມືອງເຊໂປນ ພີ່ນ້ອງ ແຂວງສະຫວັນນະເຂດເນາະ. ກ່ອນອື່ນເໝິດເລີຍພີ່ນ້ອງເອີຍເນາະ ກະຂໍຂອບພະຄຸນເນາະ ທາງແມ່ວັນ ສຸລິເພັດ ພີ່ນ້ອງເອີຍເນາະ ຢູ່ທາງຝຣັ່ງເສດເນາະ ຢູ່ປາຣີສວ່າຊັ້ນພີ່ນ້ອງເອີຍ. ແມ່ເພິ່ນໄດ້ມີຄວາມກະລຸນາເນາະ ຕໍ່ຄອບຄົວຂອງນ້ອງງາມ ແລະກະພໍ່ນ້ອງງາມ ແລະພໍ່ນ້ອງທິງ ພີ່ນ້ອງເອີຍເນາະ. ມອງເຫັນຄວາມ ອັນຫຍັງພີ່ນ້ອງເອີຍເນາະ ຄວາມມັນຖືກຫຼັກອະນາໄມເນາະ ເພິ່ນກໍເລີຍເຮັດຫ້ອງນ້ຳເນາະ ໃຫ້ທັງສອງຄອບຄົວເລີຍຢູ່ນີ້ພີ່ນ້ອງເອີຍ. ແລ້ວກໍປຸງແຕ່ງເຮືອນເນາະ ຕົບແຕ່ງເຮືອນ ໃຫ້ມີຄວາມງົດງາມ ແລະກະປອດໄພຂຶ້ນວ່າຊັ້ນຊະ ພີ່ນ້ອງເອີຍ. ມື້ນີ້ກະທາງບ່າວຈັນເຂົ້າມາອັບເດດເບິ່ງເພີ່ມເຕີມເນາະ ມື້ນີ້ພີ່ນ້ອງເອີຍ. ໄປ ເຂົ້າເບິ່ງເຂົ້າຊົມນຳກັນອີກວ່າຄືຊິແລ້ວຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ. ໂຕ ໄປເນາະ ສວຍງາມ ສວຍງາມພີ່ນ້ອງເອີຍ ງາມ ງາມຫຼາຍເນາະ. ນີ້ ອັນນີ້ເປັນບ້ານພີ່ນ້ອງ ຮູບຮ່າງເນາະ. ໂອ້ ຮຽບຮ້ອຍເລີຍເນາະ ຊ່າງເນາະ. ມືດຄືຢູ່ນີ້ພີ່ນ້ອງເອີຍ. ຄັກໆໆ ງາມຫຼາຍ ງາມຫຼາຍເນາະ ສະອາດສະອ້າງພີ່ນ້ອງເອີຍ. ນີ້ ອໍ ນີ້ການງານ ເພິ່ນເກັບຂອບອີ່ຫຍັງຮຽບຮ້ອຍພີ່ນ້ອງເອີຍ ງົດງາມເນາະ. ອາ ຕິໂທ ຖືວ່າສົມບູນແບບເນາະ ສຳລັບຫ້ອງນ້ຳ. ຍັງແຕ່ໃສ່ໃບປະຕູເນາະ ຊ່າງເນາະ. ໂດຍ ຍັງໃບປະຕູຢ່າງດຽວ ເອົາໃບປະຕູໃສ່ກໍຖືວ່າຮຽບຮ້ອຍພີ່ນ້ອງເອີຍ. ສີນີ້ຄືຊິບໍ່ໄດ້ຍ້ອມເດີພີ່ນ້ອງເດີ ເພາະວ່າແມ່ເພິ່ນວ່າບໍ່ຕ້ອງຍ້ອມກໍໄດ້ວ່າຊັ້ນພີ່ນ້ອງເອີຍເນາະ. ມັນກໍງາມຢູ່ເນາະ ເຮົາບໍ່ຍ້ອມກໍງາມແຫຼະພີ່ນ້ອງເອີຍ. ໂຕ ນີ້ທາງພີ່ເພິ່ນກໍກຳລັງເກາະຈ້ອງໃສ່ແປ້ນລົມຢູ່ທາງນີ້ເນາະ. ມື້ນີ້ນ້ອງທິງບໍ່ໄດ້ຊ່ອຍ ມື້ນີ້ໄປເຮັດວຽກແລ້ວ ໄປງານດອງ. ໂອ້ ໄປງານດອງແລ້ວ ນະ ພີ່ນ້ອງເອີຍເນາະ. ຢຸດໄປງານດອງຄືເກົ່າມື້ນີ້. ໂອ້ ຢຸດເລື້ອຍຫຼາຍ ຫົວໜ້າງານເພິ່ນໄລ່ອອກເດ້ພີ່ນ້ອງເອີຍເນາະ. ຕິໂທ ຂໍແຜ່ນໜຶ່ງເດ້. ຮະ? ອັນວ່ານີ້ບໍ່? ນີ້ເດ້ ເອົາຕໍ່ເອົາ ຕໍ່ເອົາ ຕໍ່ເອົາ ນີ້ ສາມອັນໄດ້ລະ ສາມອັນສີ່ອັນພຸ້ນ ໄດ້ຢູ່ດອກ ຕໍ່ເອົາໄດ້ຢູ່. ມັນດີດວງເນາະ. ໂອເຄ ສັງກະສົງກະສີພໍຮຽບຮ້ອຍເນາະ. ຮຽບຮ້ອຍແລ້ວ ຮຽບຮ້ອຍ ຮຽບຮ້ອຍພີ່ນ້ອງເອີຍ. ໂອ້ ເອີຍ ເອົາຊ່າງເອົາ ຄືສີແບບເມື່ອຍໆໜ້ອຍໜຶ່ງເນາະ ເພີ່ມກຳລັງໃຫ້ເພິ່ນກ່ອນ ເອົາເດີ. ໂດຍ ເອົາ ຂອບໃຈ ຂອບໃຈ. ເອົາເພິ່ນກ່ອນພີ່ນ້ອງ ເອົາຊ່າງເອົາ ຊ່າງ ສາຍາເພິ່ນຊ່າງ ຊ່າງຫົວງອກພີ່ນ້ອງເອີຍ. ຊ່າງຫົວງອກ ພໍຊ່າງຫົວງອກ ຄຳວ່າພໍຊ່າງຫົວງອກແລ້ວຈັກໂລດເນາະ. ຄົນໃນບ້ານນີ້ກໍຮູ້ເບິດພີ່ນ້ອງເອີຍ. ຜົມເປັນເອກະລັກໄດ໋ ຜົມເພິ່ນພີ່ນ້ອງເອີຍເນາະ. ງອກທຳມະຊາດ ງອກທຳມະຊາດຊື່ໆ ບໍ່ໄດ້ແມ່ນເຖົ້າເດ້ເນາະ. ບໍ່ແມ່ນໃສ່ສີ ບໍ່ແມ່ນເດ້. ແຕ່ວ່າຫາຍາກໄດ໋ຄົນແບບນີ້ ໜ້ອຍຄົນຊິມີນີ້ພີ່ນ້ອງເອີຍ. ເບິດບ້ານມີຜູ້ໜຶ່ງເນາະ ຄືຝຣັ່ງເສດ. ເນາະ ຄືຊິສຳເລັດມື້ນີ້ເນາະ. ສຳເລັດ ສຳເລັດ ແລ້ວກະຂັ້ນຕອນຕໍ່ໄປກໍຄືໃສ່ປະຕູເນາະ ໃສ່ໃບປະຕູ. ຖືວ່າຮຽບຮ້ອຍແລ້ວບາດນີ້ພີ່ນ້ອງເອີຍ. ເສັດສົມບູນແລ້ວກະມີແຕ່ຊິຈ່າຍເງິນເທົ່ານັ້ນແຫຼະເນາະ. ສະເພາະສ່ວນຫ້ອງນ້ຳພີ່ນ້ອງເອີຍເນາະ. ໂທ້ ໃສນ້ອງງາມເພິ່ນຢູ່ບໍ່ມື້ນີ້ເນາະ ພີ່ນ້ອງເນາະ. ອັນຊ່າງມາແລ້ວ ລົງໄປແບກເອົາອັນນັ້ນເດີຊ່າງເດີ ໃບປະຕູ ເອົາມາປ່ຽນໃຫ້ແລ້ວເນາະ. ນ້ອງງາມ ໂອ້ ພີ່ນ້ອງເອີຍເນາະ ເຮືອນຊານບ້ານເພິ່ນພີ່ນ້ອງເອີຍເນາະ. ລົງມາພີ້ ລົງມາພີ້. ຄົນກໍງາມ ເຮືອນກໍງາມ ພີ່ນ້ອງເອີຍເນາະ. ສະບາຍດີເນາະ. ໂອ້ ສົບແດງໄປລອຍ ອັນຄືເຮືອນແທ້ອັນນີ້ພີ່ນ້ອງເອີຍເນາະ. ອຸ້ຍ ອັນນີ້ເພິ່ນໄພສານອັນນີ້ ນີ້ ໂດຍ ເພິ່ນສານ ເພິ່ນຂາຍບໍ່? ເທົ່າໃດອັນເພິ່ນຂາຍນີ້? 600,000. 600,000. ໂອ້ຍ ໃຜຊິໄປຊື້ ຊື້ໄປອັນຫວ່ານປາຢູ່ໃສເດ້ນີ້ພີ່ນ້ອງເອີຍເນາະ. ເພິ່ນເອົາມາແຂວນໄວ້ບໍ່? ພີ່ນ້ອງເອີຍເນາະ ບໍ່ຈັນກໍບໍ່ມີອັນນັ້ນ ສ່ຳໜອງປາກໍບົກເບິດແຫຼະຢູ່ນາເນາະ ຄືຊິບໍ່ໄດ້ຊື້ຊ່ອຍລາວດອກຊະ ພີ່ນ້ອງ. ນ້ອງທິງໄປເຮັດວຽກບໍ່ມື້ນີ້ ຄືໄປດອງ? ໄປດອງ. ໂອ້ ຢຸດຄືເກົ່າມື້ນີ້? ໂດຍ ຢູ່ວັດນາ. ໄປດອງ ໄປຊ່ອຍງານດອງກ່ອນມື້ນີ້ເນາະ. ເອົາ ອັນນີ້ວ່າຈັນຊື້ໝີ່ມາ ເອົາໝີ່ມາຝາກເນາະ. ໂດຍ ເອົາໄວ້ຕົ້ມສູ່ລູກກິນເດີ. ໂດຍ ພີ່ນ້ອງ ມີແຕ່ໃຫ້ເຈົ້າພຸ້ນແຫຼະເກັບໄວ້ອັນໂຕຮົ້ວຫັ້ນ ຮົ້ວໂຕມັນລົ້ມມັນຫຍັງຫັ້ນເນາະ. ພາກັນຮື້ອອກ ປັດກວາດ ສະຂີ້ດິນນັ້ນໃຫ້ມັນ ບໍ່ຟ້າວສະກໍໄດ້ຂີ້ດິນແລ້ວ ເຮົາຍັງຊິສະຖົມລົງຢູ່ເນາະ. ບັດເພິ່ນກໍ່ກ່ອນ ຈັ່ງຊິອັນນັ້ນ ມີແຕ່ໃຫ້ເຈົ້າມ້ຽນຮົ້ວມ້ຽນຫຍັງຫັ້ນຊື່ໆ. ບໍ່ຕ້ອງເຮັດກໍໄດ້ ໜອງປາຍັງມີນ້ຳ. ຮະ? ໜອງປາບໍ່ຕ້ອງເຮັດກໍໄດ້ ຍັງມີນ້ຳ. ຍັງບໍ່ມີນ້ຳ. ໂດຍ ເອົ້າ ແມ່ເພິ່ນວ່າຢາກເຮັດໃຫ້ບາດນີ້. ບັດຢ້ານນ້ຳຕົວນັ້ນເລີຍ ມັນເສຍ ໝູຢາກແປງຕາຍໝົດປາ. ຢ້ານນ້ຳເບິດຊິບໍ່? ເອົ້າ ມັນໝົດ ຢ້ານມັນເສຍ. ແບບ ເສຍອີກ. ຢ້ານນ້ຳ ເວລາຢ້ານນ້ຳມັນເສຍ. ໂດຍ ເວລານ້ຳມັນ ອີຫຍັງ ໄດຕາຍຊິບໍ່? ໂດຍ ຢ້ານໄຫຼມັນຕາຍ ຢ້ານນ້ຳບໍ່ຂຶ້ນ ຢ້ານປາຕາຍຊິບໍ່? ໂດຍ ເກີດມັນຕາຍ. ເອົ້າ ຂຸດເດ້ ໄດ້ຂຸດເດ້ເນາະ ໄດ້ຂຸດເຮັດເດ້ ພີ່ນ້ອງເອີຍ ກໍລອງເບິ່ງ ເປັນຫຍັງເນາະ. ໂດຍ ດຽວອັນນ້ຳນັ້ນ ດຽວແມ່ເພິ່ນຊິຊື້ໄຫຼມາໃຫ້. ໄດ້ແລ້ວ. ໄດ້ແລ້ວບໍ່ໄດ? ໂດຍ ທໍ່ມັນຫັກຢູ່ໃນພຸ້ນ. ທໍ່ມັນຫັກຊື່ໆ. ໂດຍ ມີແຕ່ເອົາແທັງນ້ຳມາໃສ່ບາດນີ້ເນາະ. ໂດຍ ມີແຕ່ຊິຊື້ແຕ່ແທັງນ້ຳມັນມາ ແລ້ວກໍໃຫ້ຊ່າງເພິ່ນມາຕໍ່ສະຂຶ້ນແທັງຊະເນາະ. ໂດຍ ໂດຍ ເອົາປະຕູໂລດ ເອົາເລີຍ ເອົາເລີຍ. ດຽວແມ່ເພິ່ນຊິຊື້ສອງແທັງມາ ແລ້ວໃຫ້ຊຸມເຈົ້າເປີດໃສ່ແທັງໃຫ້ມັນເຕັມເນາະ ແທັງນ້ຳ. ເວລາຊຸມເຈົ້າໄປເອົານ້ຳເອົາຫຍັງລະ ເປັ່ງເອົານຳແທັງມັນ ບໍ່ເປີດເອົາກະຢ່ານະ. ອັນຄຸຍກັບອັນພໍ່ບ້ານຫົວງອກເພິ່ນແລ້ວ. ໂດຍ ພໍ່ບ້ານຫົວງອກເພິ່ນວ່າໄດ້ຢູ່ວ່າຊັ້ນ. ມີແຕ່ຊິເອົາອັນສະວິດໄຟທີ່ເປີດນັ້ນ ເອົາຂຶ້ນໄວ້ເທິງເຮືອນລາວ. ໂດຍ ເນາະ ບໍ່ໃຫ້ເປີດໂລໂລເລເລ ເວລານ້ຳມັນເບິດແລ້ວຈັ່ງເປີດເນາະ ມັນຈັ່ງບໍ່ເພໄວ. ໂດຍ ນ້ຳ ເວລາຊຸມເຈົ້າໄປເອົານ້ຳກະໄປເປັ່ງເອົານຳຫັ້ນແຫຼະ. ນ້ຳໜອງເບິດແລ້ວບໍ່? ນ້ຳໜອງ ໜອງເຈົ້າ ໜອງ ຍັງຢູ່ ຍັງຢູ່ ແຕ່ມັນໄກເນາະ. ໂດຍ ເພື່ອຊິຫາບມາໃສ່ ເພື່ອຊິເຕັມເນາະ. ໂດຍ ບໍ່ໄດ້ນອນ. ເຮັດດີເດ້ ເອົາລູກຕະຫຼອດ ເນາະ. ອ່າງນ້ຳນີ້ເພິ່ນຊິສາບໃຫ້ແລ້ວ ມັນບໍ່ໄດ້ບົກ. ກຳເຮົາຕັກມາເຕັມເທື່ອໜຶ່ງແລ້ວ ມັນບໍ່ບົກນ້ຳນະ. ເຈົ້າຢ້ານນ້ຳບໍ່ພໍມັນບໍ່? ໂດຍ ຢ້ານນ້ຳບໍ່ພໍ ໄດ້ເສຍບັດໝູບໍ່ຢາກແປງນັ້ນເນຍ. ນ້ຳຫ້ວຍມັນແຫ້ງຍາມເດືອນ 5 ເດືອນ 4 ມັນແຫ້ງ ເດືອນ 4 ເດືອນ 5 ນະມັນແຫ້ງ. ໂດຍ ຢ້ານບັດນ້ຳເສຍແລ້ວ ຢ້ານໝູບໍ່ຢາກແປງຊິບໍ່? ໂດຍ ເອົາລອງເບິ່ງ ດຽວແມ່ເພິ່ນຊິຊ່ອຍ ພີ່ນ້ອງເອີຍ ດຽວແມ່ເພິ່ນຊ່ອຍເນາະ. ໂດຍ ດຽວແມ່ເພິ່ນຊ່ອຍເລື່ອງໂຕແທັງນ້ຳ. ມື້ອື່ນມື້ຮືນີ້ວ່າຈັນຊິກັບບ້ານເນາະ ວ່າຈັນຊິກັບບ້ານແລ້ວ ວ່າຈັນຊິຊື້ແທັງນ້ຳຂຶ້ນມາ ເບິ່ງຂຶ້ນມາ ແລ້ວໃຫ້ເພິ່ນເຮັດແທັງມັນໃສ່ເນາະ ເປັ່ງນ້ຳໃສ່ແທັງມັນຫັ້ນ ມັນຈັ່ງບໍ່ໄດ້ເປັ່ງເລື້ອຍເນາະ. ເຈົ້າຂຸດ ຊິບໍ່ຢາກເຮັດແນວໃດວະເນາະ ມັນເມື່ອຍຊື່ໆແລ້ວເບາະ. ໄປຍ່າງໄປເບິ່ງໄປເນາະ. ລູກອັນຜູ້ນ້ອຍໄດ້ນອນບໍ່? ເຮັດຊິໄດ້ໄປ ຢ້ານມັນຕາຍອີກ. ມັນກຳລັງເຕີມມາຕາຍ. ຢ້ານອັນເສຍເງິນແມ່ເພິ່ນຊື່ໆຕິ. ໂດຍ ໂອ້ ກະເບິ່ງເອົາແລ້ວເຮີ້ຍເວາະເນາະ. ບໍ່ຕາຍ ປານະບໍ່ຕາຍນ້ອງເອີຍ ເພາະວ່າປານີ້ມັນ ອ້າຍເຄີຍເຮັດມາແລ້ວ ແຕ່ວ່າຂໍແຕ່ວ່ານ້ຳມັນບໍ່ໃຫ້ນ້ຳມັນບົກເນາະ. ນີ້ ເຈົ້າກໍຂຸດຄັກພໍແຮງເດ້ບາດນີ້ພີ່ນ້ອງເອີຍເນາະ. ມີແຕ່ເຈົ້າມ້າງອັນນີ້ເດີ. ໂດຍ ຮື້ອັນນີ້ອອກ ຮື້ອັນນີ້ອອກ ແລ້ວກໍນີ້ເດີ ຕົ້ນໝາກພິກໝາກພາຍເຈົ້າມັນຖົມນັ້ນ ເຄຍໃຫ້ມັນອັນນັ້ນຄືເກົ່າ. ໂດຍ ເນາະ ໝາກເຂືອໝາກແຂ້ງເຈົ້າໃຫ້ມັນຍັງຄືເກົ່າ. ເອົາ ອັນຮົ້ວຕໍ່ເຂດຂອງເຈົ້ານີ້ຢູ່ນີ້ເນາະ. ແລ້ວກໍຍາວໄປພຸ້ນເນາະ. ຍາວໆລົງໄປຮອດອັນວ່າຕົ້ນອັນນັ້ນລາວພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າບໍ່ເຮັດຮົ້ວກໍຢ່າເນາະ ຢູ່ນຳກັນນີ້ແຫຼະມັນ. ແຕ່ວ່າພຸ້ນເຮັດຢູ່ໂຕຜູ້ ໂຕລາວ ໂຕຫົວເຮືອນເຈົ້າພຸ້ນ. ຄັນວ່າເຈົ້າຊິເຮັດຮົ້ວກໍເອົາຍ້າຍໂຕນີ້ໄປພຸ້ນໂລດ ຍ້າຍໄປເຂດ ໄປເບິ່ງປະ ໄປເບິ່ງເນາະ ຍ້າຍເອົາອັນຜ້າກະຕາດ ຜ້າອັນນີ້ເຈົ້ານີ້ ມາພີ້. ນີ້ບໍ່ ອັນບໍ່ເດີນເຈົ້າຮອດໃສ ເທົ່ານີ້ບໍ່? ນີ້ເນາະ 6 ຫຼັກນີ້ເນາະ ປຶບ ນີ້ກໍຍອດໄປຮອດຫຼັກດອນພຸ້ນເນາະ. ແລ້ວກໍເອົາຮົ້ວໃສ່. ຄືຍັງບໍ່ຄົບ ຄືຈະເບິ່ງຢູ່ນີ້ຫັ້ນ. ຍັງບໍ່ຄົບຕົວຫຼັກ. ໂອ້ ຕະປູ ໂດຍ ບໍ່ມີຕົວຫຼັກ ບ່ວງປະຕູ ບານພັບປະຕູ. ອີກ 200,000 ບໍ່? ຄົບແລ້ວ 200,000 ນັ້ນ ແຕ່ບໍ່ຄົບຍັງໂຕມັນຫຼັກຫັ້ນ. ຍັງໂຕໃດ? ໂຕຫຼັກຫັ້ນເດ້. ອໍ ລັອກມັນນະ. ໂດຍ ອໍ ໂຕລັອກມັນ ລັອກມັນ. ໂອເຄ ໂອເຄ ດຽວ 200,000 ນັ້ນຄົບແລ້ວຢູ່ນີ້. ຍັງບໍ່ຄົບເສັ້ນຕົວລັອກນີ້. ຍັງບໍ່ໄດ້ຊື້ມາ ຍັງບໍ່ໄດ້ຊື້. ດຽວເຮົາຊື້ມາກໍໄດ້. ໂດຍ ດຽວເຮົາຊື້ກໍໄດ້. ໂດຍ ຫຼືວ່າຊ່າງຊິໄປເອົາຢູ່ນີ້ບໍ່? ຢູ່ນີ້ຄືກັນ. ເອົາມາເລີຍກໍໄດ້. ໂດຍ ດຽວເຮົາຊິຈ່າຍໃຫ້ບັດເລີຍ. ມືເດັກ. ໂດຍ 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 ມື້ອື່ນເຈົ້າມາແຕ່ບ້ານເຈົ້າແລ້ວເອົາມາເລີຍເດີ. ໂດຍ ສອງອັນເນາະ. ຄິດວ່າຄົບແລ້ວ ຍັງບໍ່ຄົບຢູ່. ໂອເຄ ຄົບແຕ່ແນວ ໂອເຄ ຫຼັກຫັ້ນແຫຼະ. ໄດ້ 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 ໄດ້ເນາະ. ພີ່ນ້ອງເອີຍ ມີແຕ່ມ້າງຮົ້ວໂຕນີ້ອອກມາພີ້ນະນ້ອງນະ. ໂດຍ ມ້າງໃຫ້ເຮັດຢູ່ຫົວເຮືອນເຈົ້າພຸ້ນ ແລ້ວກໍພຸ້ນແຫຼະພີ່ນ້ອງເອີຍເນາະ ໃຫ້ມັນງາມ. ເຈົ້າກໍ ດຽວມາລອບໜ້າຊິເອົາຕົ້ນໄມ້ມາປູກໃຫ້. ໂດຍ ໝາກມ່ວງ ໝາກອັນຮຸ່ງ ໝາກຮວຍ ມາໃຫ້ປູກແຖວເຮືອນເຈົ້າ. ໂດຍ ມີແຕ່ຂັງແຕ່ງົວເນາະ. ແບ້ມີບໍ່? ບ້ານເຈົ້າມີບໍ່? ມີແຕ່ແບ້ໝູແຫຼະ. ມີແຕ່ແບ້ອັນພໍ່ບ້ານຫົວງອກນີ້. ຢ້ານແຕ່ມັນເຂົ້າມາແລ້ວແບ້ເນາະ. ລອງເບິ່ງກ່ອນພີ່ນ້ອງເອີຍ ໃຫ້ເຈົ້າອັນເອົານີ້ ນິ່ງເບິ່ງກ່ອນເດີ. ໂດຍ ໃຫ້ມັນເປັນຂອບບ້ານເຈົ້ານີ້. ອັນໄປຮອດຫັ້ນກ່ອນກໍໄດ້ ທາງພຸ້ນບໍ່ພາເຮັດກໍໄດ້ເນາະ. ດຽວມື້ໜ້າອັນ ອ້າຍຊິເອົາຕົ້ນໄມ້ຕົ້ນຫຍັງຂຶ້ນມາປູກໃຫ້ເນາະ. ແມ່ເພິ່ນວ່າຊິຊື້ໃຫ້ຢູ່. ຟັງເບິ່ງອັນງົບໃນການເຮັດອັນຫ້ອງນ້ຳເຈົ້າໃຫ້ມັນແລ້ວກ່ອນເນາະ. ແລ້ວແມ່ເພິ່ນຊິຊ່ອຍໂຕນ້ຳຫັ້ນພີ່ນ້ອງ ໃຫ້ຊຸມເຈົ້າໃຊ້ນຳກັນຄືເກົ່າ. ແຕ່ວ່າມັນກໍຄືຊິທົນຢູ່ບາດນີ້ ເພາະວ່າບໍ່ໄດ້ເປີດເລື້ອຍ ເຮົາເປີດໃສ່ແທັງມັນເຕັມແລ້ວເຮົາຈຶ່ງອາບເນາະ. ພາກັນໃຊ້ນຳກັນ. ວ່າຊິເຈາະໃຫ້ເຈົ້າຜູ້ດຽວ ບັດມັນແພງໂພດເນາະ. 10-20 ລ້ານພຸ້ນພີ່ນ້ອງ 20 ລ້ານ ສະເພາະເຈາະນ້ຳຊື່ໆ ບໍ່ໄຫວເນາະ. ມີແຕ່ໃຊ້ນຳກັນຫັ້ນແຫຼະເນາະ. ເອົາ ເພິ່ນຊິຊື້ແທັງມາໃຫ້ເດີນ້ອງເດີ. ຄ່ອຍລອງເບິ່ງ ລອງເບິ່ງເນາະ. ອັນນີ້ດຽວຈຶ່ງລົມກັບຊ່າງເພິ່ນໃໝ່ ບັດເພິ່ນເຮັດແລ້ວກ່ອນເນາະ. ເຮັດຫ້ອງນ້ຳແລ້ວກ່ອນ ຈຶ່ງລົມນຳເພິ່ນ. ໂອເຄ ປຶບ ມື້ນີ້ຄືຊິສຳເລັດວ່າຊັ້ນຊະເນາະ. ລາວຂຶ້ນຜູ້ດຽວລາວໂລດ. ໂອ້ ເກັ່ງເນາະ. ຊ່າງໃຫຍ່ເດ້ ຊ່າງຝີມື. ອົບ ວັງເດີ ລົມຊ້ຳ ລົມປິວ. ໃກ້ລະພີ່ນ້ອງເອີຍ ໃຊ້ສຳເລັດລະ. ມື້ນີ້ແລ້ວບໍ່ ມື້ນີ້ຊ່າງ? ແລ້ວ ສຳເລັດມື້ນີ້ເນາະ. ໂອ້ ມື້ອື່ນຕໍ່ປະຕູໄດ້ບັດນີ້. ມື້ອື່ນນີ້ຖືວ່າປິດເກມເນາະ ມື້ອື່ນເນາະ. ມື້ອື່ນແລ້ວເລີຍ. ໂອ້ ຂ້ອຍກໍຊິໄດ້ຫາກົດເງິນມາໃຫ້ເຈົ້າແລ້ວ ສຳມື້ອື່ນນີ້ເນາະ. ບໍ່ທັນຫາເງິນແລ້ວ ບໍ່ທັນຫາເງິນຊ້ຳແລ້ວນີ້. ຫາເງິນ ກົດເງິນມາໃຫ້ກ່ອນແລ້ວ ສຳມື້ອື່ນນີ້ພີ່ນ້ອງເອີຍເນາະ. ເປັນດິນງາມເດ້ພີ່ນ້ອງເອີຍເນາະ. ບ້ານນ້ອງເພິ່ນນີ້ ປູກໝາກພິກ ປູກອັນນີ້ກໍຂຶ້ນຄັກຊ້ຳນີ້ເນາະ ງາມ. ເຂືອໝາກແຂ້ງ ມັນຫຼັກໆຄືຂາດນ້ຳເນາະ. ສະພາບດິນດອນເພິ່ນນີ້ງາມຢູ່ແລ້ວ ແຕ່ວ່າຂາດແຕ່ນ້ຳຢ່າງດຽວ ພີ່ນ້ອງເອີຍ ທີ່ວ່າບ້ານພວກເພິ່ນຍັງຕ້ອງການນີ້ນະ. ຖ້ານ້ຳງາມ ນ້ຳໄຫຼໃສສະຫວ່າງນີ້ ມັນປູກຫຍັງກໍໄດ້ເນາະ. ເອົາຂຶ້ນມາສ່ຳນີ້ເລີຍກໍໄດ້ ເອົາມາທາງໜ້າເລີຍກໍໄດ້. ໂອ້ຍ ພີ່ນ້ອງເອີຍເນາະ ໃກ້ແລ້ວ ເສັດແລ້ວ. ຖືວ່າລວດເລັວວ່ອງໄວ. ທີມຊ່າງຊຸດນີ້ນີ້ ເພິ່ນວ່າ FC ວ່າ ປູ້ ວ່າຊັ້ນເນາະ ໜ້າຕິດຕາມເນາະ ໄວ ລະອຽດ ງາມ ວ່າຊັ້ນ ພີ່ນ້ອງເອີຍ. ເປັນຊ່າງຫວຽດເດ້. ຊ່າງຄົນຫວຽດກໍເລີຍ ເພິ່ນຜ່ານຢູ່ແລ້ວ ເລື່ອງສາບເລື່ອງໂບກນີ້ເນາະ. ສຳເລັດຮຽບຮ້ອຍ ງົດງາມ ພີ່ນ້ອງເອີຍ. ໂອເຄ ຊ່າງ ມື້ອື່ນເດີຊ່າງເດີ ໂດຍ ຊິເຂົ້າມາອັບເດດເບິ່ງປະຕູປະຕ່າງແຫຼະ ມີແຕ່ຊິຈ່າຍເງິນມື້ອື່ນເນາະ. ມື້ອື່ນ ມື້ອື່ນເດີ. ນີ້ພີ່ນ້ອງເນາະ ລອງເດີ ວັນບາດເດີ. ນ້ອງເພິ່ນກໍຊ່ອຍຊ່າງ ເພາະວ່າມື້ວານນີ້ຜົວຢູ່ ມື້ນີ້ຜົວບໍ່ຢູ່ອີກແລ້ວພີ່ນ້ອງ ມື້ນີ້ເນາະ. ສຳເລັດມື້ນີ້ເນາະ ມຸງຫຼັງຄົງຫຼັງຄາ. ທີນີ້ກໍໃຫ້ນ້ອງງາມຫາຕັກນ້ຳມາໃສ່ກະຖັງກ່ອນເດີນີ້ພີ່ນ້ອງເອີຍ. ກະຖັງອັນນີ້ຂອງໃຜນ້ອງອັນນີ້? ໂອ້ ຂອງອັນຜູ້ຜົມຫງອກນີ້. ໂອ້ຍ ສາຍາໃໝ່ແຫຼະພີ່ນ້ອງເອີຍ ພໍ່ເພິ່ນກໍໄດ້ ພໍ່ຜົມຫງອກ ຊ່າງຜົມຫງອກ. ເອົາ ຟັງເບິ່ງມັນແລ້ວກ່ອນພີ່ນ້ອງເອີຍເນາະ. ຈ່າຍເງິນຄ່ານັ້ນຄ່ານີ້ໃຫ້ເພິ່ນເສັດສົມສິ້ນກ່ອນ ຈັ່ງວ່າກັນເລື່ອງອັນນ່າ ອ່າງນ້ຳອ່າງໃນເນາະ ກະຖັງນ້ຳຖັງໃນ. ເອົາເນາະ ໂອເຄ ສຳລັບຄລິບນີ້ ບ່າວຈັນກໍມາອັບເດດຫ້ອງນົງຫ້ອງນ້ຳ ຖືວ່າສຳເລັດໄປແລ້ວອັນໜຶ່ງພີ່ນ້ອງເອີຍເນາະ ງົດງາມຕາມທ້ອງເລື່ອງພີ່ນ້ອງເອີຍເນາະ. ມີແຕ່ມື້ອື່ນຄືຊິປິດເກມສຳລັບເລື່ອງຫ້ອງນ້ຳຫ້ອງທ່າວ່າຊັ້ນຊະ. ມີແຕ່ວ່າກັນເລື່ອງໂຕນີ້ບາດນີ້ເນາະ ເລື່ອງໂຕເທນີ້ເນາະ ເທພື້ນພີ່ນ້ອງເອີຍ ກັບກໍ່ອ່າງປາເນາະ. ຊ່າງເພິ່ນຊິເອົາເທົ່າໃດ ດຽວເພິ່ນຄິດໄລ່ກ່ອນວ່າຊັ້ນພີ່ນ້ອງເອີຍເນາະ. ເພິ່ນວ່າເທພື້ນນີ້ 2 ລ້ານກີບພີ່ນ້ອງເອີຍ ຫຼືວ່າ 3000 ບາດເນາະ. ສະເພາະເທພື້ນນີ້ 3000 ບາດ ຊ່າງເພິ່ນເວົ້ານະ. ແລ້ວກໍດຽວຕິດຕາມເບິ່ງໃໝ່ແລ້ວກັນພີ່ນ້ອງເອີຍເນາະ. ແລ້ວຄລິບນີ້ບ່າວຈັນກໍຂໍໂຕກ່ອນເດີ ບາດນີ້ພີ່ນ້ອງ ພໍ້ກັນອີກຄລິບໜ້າ ມື້ອື່ນຊິເຂົ້າມາໃໝ່ເດີນ້ອງເດີ. ມື້ອື່ນ ມື້ອື່ນມີແຕ່ເຈົ້າມ້າງອັນຮົ້ວມ້າງແຄຖ້າເດີ ແລ້ວກໍຂຸດຫຼັກມາຫາຫຼັກໂຕນີ້ ໄປຫາຫຼັກໂຕພຸ້ນ. ລອງເອົາອັນປາອັນນັ້ນເຈົ້າມາເອົາໃສ່ລອງເບິ່ງ ໃຫ້ມັນກ້ຽງໆ ກ້ອຍໆ ເນາະ. ໂອ້ ເຮັດເກັ່ງເຕີບເຈົ້າກໍໄດ້ເນາະ ເປັນເບິດເລີຍ. ນ້ຳກໍບໍ່ໄຫຼເຂົ້າຕາລ່າງແລ້ວບາດນີ້ ກໍມາພີ້ໄດ້ນ້ຳບາດນີ້ເນາະ. ເທພື້ນເຂົ້າໄປຫັ້ນ ກໍນັ່ງຫຼິ້ນຢູ່ຫັ້ນເລີຍບາດນີ້ ຕະລຸ່ມຕະລ່າງເນາະ. ພາກັນນອນຫຼິ້ນຢູ່ພື້ນຕະລຸ່ມຕະລ່າງພີ້ແຫຼະບາດນີ້. ຮອດໃສເດີ່ນເຈົ້າ ຮອດໃສພີ້ ເຂົ້າມາພີ້ບໍ່? ອັນນີ້ບໍ່? ແລ້ວກໍມານີ້ເນາະ. ເດີ່ນນອນມານີ້ ພີ່ນ້ອງ ຈຶດມານີ້. ຖ້າວ່າເຮັດຮົ້ວເຮັດແຄກໍເຮັດມານີ້ເນາະ. ແລ້ວກໍມານີ້ ມາໝ່ອງນີ້ ຈຶດມານີ້ ອ້ອມໄວ້ນີ້ກໍປູກໝາກຄຸງໝາກຄວາຍບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ມື້ອື່ນຊິເຂົ້າມາຫາໃໝ່. ມື້ນີ້ໄປກ່ອນເດີນ້ອງເດີ. ສະບາຍດີເນາະ. ຂອບໃຈຫຼາຍໆ ຢູ່ດີມີແຮງເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂອບໃຈຫຼາຍໆ. ສາທຸເນາະ. ເອົາ ພີ່ນ້ອງ ຂອບມຸກຂອບໃຈແມ່ເພິ່ນຫຼາຍໆ ທີ່ວ່າອຸ້ມຊູຊ່ອຍເຫຼືອນ້ອງເພິ່ນໂດຍຕະຫຼອດມາ. ຕື່ມເລືອດຕື່ມຢາງໃຫ້ແລ້ວຍັງບໍ່ພໍ ພີ່ນ້ອງເອີຍເນາະ ຍັງມາຕື່ມເຕັມເນາະ ບ້ານຊ່ອງໃຫ້ນ້ອງເພິ່ນມີຄວາມງົດງາມ ແລ້ວກະແໜ້ນໜາໃນການໃຊ້ຊີວິດອີກ ພີ່ນ້ອງເອີຍເນາະ. ຍັງອີກຫຼາຍຂັ້ນຕອນຢູ່ ແມ່ເພິ່ນເບິ່ງໄປເລື້ອຍໆເນາະ. ເຮັດຫ້ອງນ້ຳໃຫ້ແລ້ວ ເທພື້ນ ເຮັດໜອງປູໜອງປາ ຊິຊື້ຕົ້ນໄມ້ມາໃຫ້ປູກ ພີ່ນ້ອງເອີຍເນາະ. ດຽວທົດສອບລອງໄປເບິ່ງເນາະ. ຕາມທີ່ວ່າຈັນຄິດນີ້ ໜອງປາເນາະ ປູກຕົ້ນໄມ້ ເຮັດຮົ້ວເຮັດຫຍັງຫ້ອມຮອບໄວ້ນີ້ ກໍຖືວ່າສົມບູນແບບແລ້ວເນາະ. ມີແຕ່ໃຫ້ນ້ອງເພິ່ນປູກຜັກປູກໝີ່ ວ່າຊັ້ນຊະ. ອ້າວ ໃຫ້ຫຍັງໃຫ້ນະ? ໂອ້ ບໍ່ໃຫ້ ບໍ່ໃຫ້. ໄປໆໆ ພີ່ນ້ອງເອີຍເນາະ ຂໍຕົວກ່ອນ ນ້ອງເພິ່ນໃຫ້ແລ້ວບາດນີ້ເນາະ. ພໍ້ກັນໃໝ່ ພໍ້ກັນໃໝ່ເດີ.